ອັນນີ້ກໍຖືວ່າໄດ້ມາຮອດປະເທດຫວຽດນາມແລ້ວພີ່ນ້ອງເອີຍ. ລ້ຽງໄກ່ຄືບ້ານເຮົາຄືກັນພີ່ນ້ອງ ເບິ່ງເອົານີ້ ວິທີລ້ຽງຂອງເພິ່ນເນາະ. ລອຍປະມານຈັກໂລໂຕນີ້? ໂຕນີ້ປະມານ 126. ນີ້ເບິ່ງເອົາພີ່ນ້ອງ ເພິ່ນຕິດນີ້ ເຫັນບໍ່? 26 26 26 ນີ້ 26 ພີ່ນ້ອງເອີຍ ຫາຍມື້ເຊົ້າ ແປວ່າ 26. ໂອ້ ສຸດຍອດ ສຸດຍອດ ແດບ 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 ແດບລຳ. ຢາກໃຫ້ພີ່ນ້ອງເບິ່ງຟາມເພິ່ນເດີ. ຊິພາພີ່ນ້ອງເບິ່ງຟາມໄກ່ເພິ່ນພີ່ນ້ອງນີ້ ເບິ່ງເອົານີ້. ໂອ້ ງາມ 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 ພີ່ນ້ອງເອີຍ. ເດ້ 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 ໂຕນີ້ໜຶ່ງໂຕ ສອງໂຕນີ້ພີ່ນ້ອງ. ນີ້ເພິ່ນຂັງແບບນີ້ເດີພີ່ນ້ອງເດີ. ອັນນີ້ແມ່ນໂຕທີສີ່ໂຕນີ້ ນີ້ ໂອ້ຍ ເບິ່ງເອົາພີ່ນ້ອງ. ໄກ່ເພິ່ນນີ້ມີແຕ່ໄກ່ທີ່ເພິ່ນຄັດທັງນັ້ນແລ້ວເດີພີ່ນ້ອງເດີ. ນີ້ເບິ່ງເອົາພີ່ນ້ອງ ໂອ້ ງາມ ງາມ ງາມໂຕນີ້ ນີ້ເບິ່ງເອົາ ນີ້ເບິ່ງເອົາພີ່ນ້ອງ ນີ້ ໂອ້ ສຸດຍອດ ສຸດຍອດພີ່ນ້ອງເອີຍ ມີແຕ່ໄກ່ງາມໆເດີ. ຕໍ່ໄປເຮົາຊິໄປເບິ່ງຟາມທີສອງ ເພາະວ່າເພິ່ນມີສອງຟາມເພິ່ນເຮັດ. ເຮົາມາເບິ່ງຢູ່ນີ້ອີກພີ່ນ້ອງ ນີ້ ນີ້ແຫຼະ ອ້າຍເພິ່ນນີ້ແຫຼະພາໄປ ເພິ່ນແປໄດ້. ໂອ້ ນີ້ເບິ່ງເອົາພີ່ນ້ອງ ນີ້ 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 ມີໄກ່ແມ່ລູກອ່ອນນີ້ ກຳລັງໄດ້ ກຳລັງເຮັດຄອກເຮັດແຄກນີ້ ນີ້ ຍັງບໍ່ທັນ ຟາມເພິ່ນນີ້ກຳລັງພັດທະນານີ້ ກຳລັງເຮັດໃໝ່ເພິ່ນວ່າ. ໂອ້ ແດບ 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 ງາມຫຼາຍ ງາມຫຼາຍ. ນີ້ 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 ໂຕນີ້ພີ່ນ້ອງ ໂອ້ ນີ້ເບິ່ງເອົາພີ່ນ້ອງ ນີ້ ໄຂ່ເບິ່ງໄດ້ເນາະ ໄດ້ ໂອ້ ນີ້ເພິ່ນໄຂ່ໃຫ້ເບິ່ງພີ່ນ້ອງ. ນີ້ ເຫັນແລ້ວ ເຫັນແລ້ວເດ້. ໂອ້ ນີ້ເບິ່ງເອົາພີ່ນ້ອງ ງາມໂຕນີ້ພີ່ນ້ອງເອີຍ 128 28 ເຄິ່ງເດີພີ່ນ້ອງເດີ. ໂອ້ 128 ເນາະ. ນີ້ພີ່ນ້ອງເອີຍ ນີ້ແຫຼະ ເພິ່ນເອົາດິນຊາຍຖົມໄວ້ ແລ້ວກໍໄກ່ທ່ຽວໄປທ່ຽວມາ ມັນບໍ່ບາດຕີນ ບໍ່ເປັນຫຍັງ ບໍ່ເປັນໜໍ່ ບໍ່ເປັນຫຍັງ. ນີ້ເພິ່ນເອົາຊາຍເດີພີ່ນ້ອງເດີ ເພິ່ນເຮັດສຸດຍອດ ສຸດຍອດ ໂຕນີ້ງາມຫຼາຍ. ນີ້ ນີ້ ໂອ້ ຫຼາຍໂຕເດີໄກ່ເພິ່ນນີ້. ປະມານຈັກໂຕເນາະ ທັງໝົດນີ້ ໄກ່ເພິ່ນນີ້? ປະມານວ່າ ໝົດ 25 ໂຕ. ໂອ້ 26 ໂຕພີ່ນ້ອງເອີຍ. ນີ້ ເພິ່ນແຍກແຕ່ລະໂຕ ແຕ່ລະໂຕນີ້ປະມານ 25 26 ແຕ່ລະໂຕນີ້ຖືວ່າມັນໄດ້ກິນໄຂ່ໝົດແລ້ວ. ໂອ້ ກຳລັງຖ່າຍຂົນ. ໂອ້ ອັນນີ້ກຳລັງເປັນຄົນສອງເນາະ. ໂອ້ ງາມ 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 ພີ່ນ້ອງເອີຍ. ນີ້ ໂຕນີ້ກໍແມ່ນນີ້ ໂຕນີ້ດ່າງ ນີ້ເປັນໄກ່ດ່າງ. ໂອ້ ສຸດຍອດ ສຸດຍອດ ນີ້ງາມຫຼາຍ. ນີ້ວິທີລ້ຽງຂອງເພິ່ນພີ່ນ້ອງ ຟາມກໍປະມານນີ້ເດີ. ພຸ້ນ ທາງນັ້ນກໍຍັງມີພີ່ນ້ອງເອີຍ. ໂອ້ ນີ້ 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 ເບິ່ງເອົາພີ່ນ້ອງ ງາມ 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 ໂຕນີ້ ເດ້ ເດ້ ວ້າ ຟາມເພິ່ນນີ້ ຟາມໃຫຍ່ເດີພີ່ນ້ອງເດີ. ຖືວ່າໄປທ່ຽວຄັ້ງນີ້ຖືວ່າຖືກທາງແລ້ວພີ່ນ້ອງເອີຍ. ນີ້ເບິ່ງເອົາພີ່ນ້ອງ ອັນດັບໜຶ່ງເດີ ໄກ່ງາມ. ນີ້ ເດືອຍເພິ່ນເຫັນບໍ່? ເບິ່ງເອົານີ້ ມີເດືອຍມີຕໍ່ແລ້ວນີ້ພີ່ນ້ອງເອີຍ. ນີ້ ເຈັດແຂ້ງເຈັດຂານີ້ບໍ່ທຳມະດາພີ່ນ້ອງເອີຍ. ຄົນສອງ ເປັນໄກ່ຄົນສອງພຸ້ນ. ໂຕນັ້ນກໍງາມພີ່ນ້ອງ. ຊຸດນີ້ໄດ້ກິນໄຂ່ໝົດ. ໂອ້ ຖືວ່າແຕ່ລະໂຕນີ້ຖືວ່າຜ່ານໄດ້ ຜ່ານໝົດເນາະ. ຖືວ່າໄດ້ຊະນະທຸກໂຕແລ້ວ. ໂອ້ ພີ່ນ້ອງເອີຍ ນີ້ເບິ່ງເອົານີ້ ວິທີລ້ຽງຂອງເພິ່ນກໍປະມານນີ້ພີ່ນ້ອງ. ເພິ່ນເຮັດແບບນີ້ ມີແດດ ຕ້ອງໄດ້ມີແດດສ່ອງໄປນຳ ໄກ່ຈຶ່ງແຂງແຮງ. ຖ້າໄກ່ບໍ່ມີແດດ ຢູ່ຮົ່ມຫຼາຍກະບໍ່ແຂງແຮງ ຕ້ອງມີແດດໄປນຳ ມັນຈຶ່ງ ມັນຈັ່ງແຂງແຮງ. ນີ້ແຫຼະ ຟາມຂອງເພິ່ນ ເພິ່ນເຮັດແບບນີ້ ພີ່ນ້ອງເອີຍ. ທາງນອກອັນຕ່າງອີກ ໄກ່ນ້ອຍ ໄກ່ອ່ອນ ໄກ່ແມ່ ປ່ອຍ ອັນນີ້ແມ່ນ ຫາກິນຕາມສວນ ໂຕມັນ ທາງນອກນະຍັງມີ ພີ່ນ້ອງ ບ່ອນທີ່ວ່າເພິ່ນປ່ອຍແລ້ວກໍມີ ເພິ່ນປ່ອຍປະໄວ້. ໄກ່ ນີ້ ກຳລັງອົບ ນີ້ໄກ່ກຳລັງຟັກ ນີ້ຟັກໄຂ່ນີ້ ອັນນີ້ ໂອ້ ປະມານນີ້ພີ່ນ້ອງເອີຍ. ນີ້ມີແຕ່ໄກ່ເດັດໆເດີພີ່ນ້ອງເດີ. ມາຄັ້ງນີ້ຖືວ່າຄຸ້ມຄ່າພີ່ນ້ອງເອີຍ. ຢາກພາໃຫ້ພີ່ນ້ອງເບິ່ງນຳກັນເດີພີ່ນ້ອງເດີ. ນີ້ແຫຼະໄກ່ອ້າຍນ້ອງຫວຽດນາມເຮົາເນາະ ທີ່ວ່າເພິ່ນກໍໄດ້ພັດທະນາເຮັດຟາມໄກ່ ການລ້ຽງໄກ່ ຍັງອີກຫຼາຍ ເພິ່ນກໍຍັງເຮັດແບບນີ້ ເຮືອນໝູ່ຄູ່ ອັນນີ້ກໍຖືວ່າເປັນຟາມທີສອງເນາະ ແຕ່ວ່າຟາມກໍຍັງມີຫຼາຍບ່ອນຫຼາຍຊຸມຢູ່ ປະມານຫ້າຫົກບ່ອນພຸ້ນພີ່ນ້ອງ ຍັງມີຫຼາຍ. ແຕ່ວ່າມາຄັ້ງນີ້ກໍປະມານນີ້ຊິກ່ອນເນາະ. ກໍຢ່າລືມຝາກໃຫ້ພີ່ນ້ອງຮັບເບິ່ງຮັບຊົມນຳກັນເດີ ຕິດຕາມເພື່ອບໍ່ພາດໃນຄລິບຕໍ່ໄປເນາະ. ຍັງຊິມີເດ້ ທາງນີ້ກໍມີພີ່ນ້ອງ ພຸ້ນ ໄກ່ແມ່ລູກອ່ອນ. ໂອ້ ນີ້ ເພິ່ນຮຽນ ອັນນີ້ກໍເປັນສະຖານທີ່ສັງວຽນ ພຸ້ນ ພຸ້ນ ພໍ່ພັນພຸ້ນເດີ ພຸ້ນ ທາງນອກພຸ້ນກໍມີພີ່ນ້ອງເອີຍ ພຸ້ນ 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 ທາງນອກພຸ້ນ ເພິ່ນປ່ອຍໄວ້ເປັນພໍ່ພັນພີ່ນ້ອງເອີຍ. ພໍ່ພັນນີ້ເພິ່ນບໍ່ໄດ້ຂັງເດ້ພີ່ນ້ອງເອີຍ ເພິ່ນປ່ອຍ ພຸ້ນ ທັງໂຕແມ່ທັງໂຕຜູ້ ໂອ້ ເບິ່ງເອົາພີ່ນ້ອງ. ໂອ້ ຫາກິນແບບທຳມະຊາດພີ່ນ້ອງເອີຍ ອຸດົມສົມບູນ. ໂອ້ ງາມໆໆ ສຸດຍອດ ສຸດຍອດພີ່ນ້ອງເອີຍ. ນີ້ແຫຼະວິຖີຊີວິດອ້າຍນ້ອງຫວຽດນາມເນາະ ເຂົາເຈົ້າລ້ຽງໄກ່ຊົນເນາະ.